ກະຊວງສຶກສາທິການ ແລະ ກິລາ ໄດ້ຮ່ວມກັບທາງລັດຖະບານອົດສະຕາລີ ໄດ້ມີການນຳສະເໜີເຄື່ອງມືປະເມີນຕົນເອງ ສຳລັບຄູຊັ້ນປະຖົມສຶກສາ ເພື່ອສົ່ງເສີມຄຸນນະພາບຂອງການສອນ, ເຊິ່ງຈະຊ່ວຍເຮັດໃຫ້ຄູນັ້ນໄດ້ສະທ້ອນຄືນເຖິງການປະຕິບັດໜ້າທີ່ຂອງຕົນເອງ ໃນການກຳນົດຄວາມຕ້ອງການການຮຽນຮູ້ເພີ່ມເຕີມທາງດ້ານວິຊາຊີບ, ລວມໄປເຖິງການປັບປຸງການສອນໃນຫ້ອງຮຽນ. ກອງປະຊຸມນຳສະເໜີເຄື່ອງມືປະເມີນຕົນເອງ ສຳລັບຄູຊັ້ນປະຖົມສຶກສາ ໄດ້ຈັດຂຶ້ນໃນວັນທີ 4 ສິງຫາ ປີ 2026 ຢູ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຮ່ວມຂອງປະລິນຍາເອກ ລຳພູນ ຫຼວງໄຊ ຫົວໜ້າກົມພັດທະນາຄູ ແລະ ການບໍລິຫານການສຶກສາ, ທ່ານນາງ ເຄດ ກູດຟູດ ເລຂານຸການໂທ ສະຖານທູດອົດສະຕາລີປະຈຳລາວ, ມີບັນດາກົມທີ່ກ່ຽວຂ້ອງ ພ້ອມພະແນກສຶກສາທິການ ແລະ ກິລາແຂວງແປດແຂວງ, ວິທະຍາໄລຄູທັງແປດແຫ່ງ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ ເພື່ອສົ່ງເສີມການພັດທະນາວິຊາຊີບຄູ ແລະ ປັບປຸງຄຸນນະພາບການສຶກສາຊັ້ນປະຖົມສຶກສາ, ເປັນເຄື່ອງມືປະເມີນຕົນເອງສຳລັບຄູ, ແມ່ນບາດກ້າວສຳຄັນໃນການສະໜັບສະໜູນຄູ ໃຫ້ສະທ້ອນຄືນເຖິງການປະຕິບັດວຽກງານຂອງເຂົາເຈົ້າ, ເພື່ອເສີມສ້າງທັກສະ ແລະ ຕອບສະໜອງຄວາມຕ້ອງການຂອງນັກຮຽນໃຫ້ດີຂຶ້ນ. ໂອກາດນີ້, ປະລິນຍາເອກ ລຳພູນ ຫຼວງໄຊ ໄດ້ກ່າວວ່າ, ການເຊື່ອມໂຍງເຄື່ອງມືປະເມີນຕົນເອງສຳລັບຄູກັບມາດຕະຖານການສອນຊັ້ນປະຖົມສຶກສາ ເປັນການສ້າງລະບົບທີ່ເຂັ້ມແຂງຂຶ້ນ ເພື່ອສະໜັບສະໜູນຄຸນນະພາບການສອນ ແລະ ປະກອບສ່ວນເຂົ້າໃນການປັບປຸງຜົນການຮຽນຂອງນັກຮຽນທຸກຄົນໃຫ້ດີຂຶ້ນ. ລັດຖະບານອົດສະຕາລີເປັນຄູ່ຮ່ວມມືທີ່ຍາວນານ ແລະ ໃຫ້ການສະໜັບສະໜູນດ້ານວິຊາການ ພ້ອມດ້ວຍງົບປະມານຢ່າງຕໍ່ເນື່ອງ ໂດຍຜ່ານແຜນງານບີຄົວ. ທ່ານນາງ ເຄດ ກູດຟູດ ໄດ້ກ່າວວ່າ, ການສະໜັບສະໜູນຄູແມ່ນວິທີທີ່ສຳຄັນວິທີໜຶ່ງໃນການສົ່ງເສີມການສຶກສາ ໂດຍຜ່ານແຜນງານບີຄົວ. ລັດຖະບານອົດສະຕາລີມີຄວາມພາກພູມໃຈທີ່ໄດ້ຮ່ວມມືກັບກະຊວງສຶກສາທິການ ແລະ ກິລາ ໃນຄວາມພະຍາຍາມຮ່ວມກັນ ເພື່ອສ້າງຄູໃຫ້ມີຄວາມໝັ້ນໃຈ ແລະ ມີຄວາມສາມາດ ເພື່ອປະຕິບັດການຮຽນການສອນທີ່ມີຄຸນນະພາບໃຫ້ແກ່ເດັກທຸກຄົນ.